ສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັບຊ່າງຂອງ ສະບາຍດີ ສະບາຍດີພໍ່ ສະບາຍດີ ສະບາຍດີ ໂດຍ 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 ສະບາຍດີ ເປັນຈັ່ງໃດເຮືອນຂອງແມ່ຕູ້ໃກ້ຊິແລ້ວແລ້ວບໍ່? ໂຢ ຊິຍົກຊິຍໍມື້ໃດ? ວ່າມື້ວັນສຸກນີ້ແລ້ວ. ໂອ້ ມື້ນີ້ວັນພະຫັດ ມື້ນີ້ວັນພະຫັດ ມື້ອື່ນຊັ້ນເນາະ ມື້ອື່ນຄັບ ແຕ່ວ່າຍັງຖ້າອັນພວກອັນ FC ນີ້ແຫຼະ ຊິມາເລື່ອງອຸປະກອນ ສັງກະສີ ສັງກະສີ ໂອ້ ຂາດສັງກະສີ ແລະ ຂາດຫຍັງອີກບັດນີ້? ເຫຼັກຕະປູ ເຫຼັກຕະປູ ໂອ້ ຍັງບໍ່ທັນໄດ້ ເຫຼັກຕະປູຍັງບໍ່ໄດ້ ໃຊ່ ຖ້າສອງຢ່າງນີ້ແຫຼະ ຄັນສອງຢ່າງມາຮອດນີ້ກໍຊິແລ້ວໄວ. ໂດຍ ກໍຍັງແຕ່ສອງຢ່າງເນາະ ຕະປູກັບສັງກະສີ. ຕະປູຫຍັງຕ້ອງໃສ່? ໃສ່ຕະປູ 10 ຕະປູ 10 ຕະປູ 8 ຕະປູ 8 ຕະປູ 6 ເຊັນ ຕະປູ 6 ເຊັນ. ເຈົ້າ ອໍ ຂອງ 6 ເຊັນນີ້ໃສ່ຕອກແປ້ນ ໃຫ້ແປ້ນປູ. ໂອ້ ສັງກະສີນີ້ເພິ່ນເອົາຈັກຟຸດ? ສັງກະສີນີ້ບໍ ມັນມີສອງຢ່າງເດ້ ແຕ່ວ່າເຮົາເຮັດຫຼັງປຸບຫຼັງຢ່ອນລົງຫັ້ນເດ້. ທາງໜ້າ ທາງໜ້າເດ້. ໂອ້ ແຕ່ເຂົາຕັດຫຼັງຄາຫຼັງໃຜຫຼັງມັນ. ໂອ້ ແຕ່ອັນນີ້ຫັ້ນຄືຢ່ອນລົງເລີຍນະ ເປັນຫຼັງຄາດຽວ. ໂດຍ ແລະເບື້ອງໜຶ່ງໃຫ້ມັນຖືກ 12 ຟຸດ. ໂດຍ ຫຼັງນີ້. ໂດຍ ໂດຍ ເບື້ອງໜຶ່ງໃຫ້ມັນຖືກ 8 ຟຸດ. ທາງຫຼັງ 8 ທາງໜ້າ 12. ເອີ ທາງຫັ້ນ 12 ຟຸດ. ທາງໜ້າ 12 ຟຸດ ໃຫ້ແບບວ່າທາງໜ້າໃຫ້ມັນເຍີດຍາວໆອອກ. ອໍ ກວ້າງຈັກແມັດ? ນີ້ ໂດຍ ໂດຍ 4 ແມັດ 80. ໂອ້ 4 ແມັດ 80 ກວ້າງ ໃຫຍ່ເຕີບເນາະ 4 ແມັດ. ໃຫຍ່ຢູ່ ເຕີບໜຶ່ງແຫຼະ. ສົມກັບຜູ້ເຖົ້າຢູ່ເນາະ. ເຈົ້າ ເພິ່ນເຮັດນ້ອຍ ເອີ ຜູ້ເຖົ້າຢູ່ ສົມຄວນ. ສົມ ນີ້ເປັນນາຍຊ່າງເດີພີ່ນ້ອງເດີ ນາຍຊ່າງທີ່ ນາຍຊ່າງບ້ານແມ່ໃຫຍ່ນີ້ແຫຼະ. ເອີ ສາມຢ່າງຂາດ ບັດນີ້ໂຕທີສາມນີ້ຍັງຢູ່ ຊິໄປຫາອັນນີ້ນີ້ນະ. ຕີນຕັ້ງບໍ່? ຕີນຕັ້ງມັນນີ້ ເຮົາຕ້ອງໄດ້ຕັດເອົາ 60 ເຊັນເນາະ. ເອົາໄມ້ບໍ່? ໄມ້ນີ້ແລ້ວ. ໂອ້ ແລະແຜນການຂອງຜູ້ຂ້ານີ້ຊິ ເພື່ອຊິໃຫ້ມັນແນ່ນອນເນາະ ໃນເວລາລົມ ມັນຢ້ານລົມມາລົມຫຍັງ ແລະຢ້ານມັນພັດປົດເນາະ ມັນຫຍັງມັນລົງນະ. ແລະຂ້າພະເຈົ້າຄິດວ່າຫັ້ນ ຊິໄປເອົາໄມ້ 60 ເຊັນຝັງດິນລົງກ່ອນ ເຫຼືອປະມານເຫຼືອ 20 ເຊັນ ແລ້ວຊິເອົາເຫຼັກ 12 ເຮົາມາຈັບໄວ້. ໂອ້ ໂອ້ ຈັບໄວ້ຂ້າງໆເລີຍ. ເອີ ເພື່ອໃຫ້ມັນແໜ້ນເນາະ ເພື່ອໃຫ້ມັນແໜ້ນ. ຊິເໝາະຢູ່ ແຕ່ວ່າຄິດໄວ້ຢູ່ໃນນີ້. ອັນນີ້ເພື່ອຄວາມແໜ້ນ ເພື່ອຄວາມ ເພື່ອຄວາມແໜ້ນ. ເຈົ້າ ພີ່ນ້ອງ ໂດຍ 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 ອັນນີ້ຄືແຜນການຂອງນາຍຊ່າງເນາະ. ເຈົ້າ ເຈົ້າ ຍັງບໍ່ທັນໄດ້ເວົ້າສູ່ອັນທາງຜູ້ເພິ່ນມາພາເຮັດຕິ. ເຈົ້າ ເຈົ້າ ເອີ ໂອ້ໂຫ ອັນນັ້ນໃຫ້ເພິ່ນເວົ້າສູ່ຟັງອີກເທື່ອໜຶ່ງເນາະ. ເຈົ້າ ເຈົ້າ ໂດຍ ເຈົ້າ ໂດຍ ນັ້ນແຫຼະ ຍັງວ່າ ເພາະວ່າເຮົາໄປນີ້ມັນເວົ້າເລື່ອງອັນງົບປະມານນະ. ໂອ້ ໄປ ໂດຍ ຍາມໄປຊື້ໄປນີ້ເນາະ. ເຈົ້າ ເຈົ້າ ອັນນີ້ຄືເຮົາພໍດີມາພໍ້ເພິ່ນ ເພິ່ນກໍມາເບິ່ງເວເພິ່ນນີ້ແຫຼະເນາະ. ໂດຍ ເວໄມ້ເວຕອກເພິ່ນນີ້ແຫຼະ. ເຈົ້າ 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 ເຈົ້າກໍຄົນໃນບ້ານບໍ່? ເດ້ ເຮືອນຂ້ອຍຫັ້ນ. ໂອ້ ໂອ້ ກະເບື້ອງຊິໄປຕອກເບື້ອງ. ໂດຍ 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 ຈັກຄົນເຮັດເຮືອນ? ສອງ ແມ່ຕູ້ສອງຄົນ. ໂອ້ ຄືຊິບໍ່ຍາກດອກ ຫຼັງສ່ຳນີ້ເນາະ ສອງຄົນ. ເພິ່ນວ່າແຜນການນະ ມື້ອື່ນວ່າຊິໄດ້ຍົກໄປພີ່ນ້ອງ ແຕ່ເພິ່ນກໍມີແຜນການວ່າຕ້ອງໃສ່ຕີນເສົາອີກເນາະ. ໂຢ ມັນແນ່ ຕີນຕັ້ງ ຕີນຕັ້ງ ນີ້ມັນຊິຕ່ຳໂພດແມ່ນບໍ່? ເອົ້າ ນີ້ເດ້ ນີ້ມັນ 70 ເຊັນ 80 ເຊັນ. ໂອ້ ມັນຕ້ອງຕ່ຳ ຕ້ອງຕ່ຳ. ຢ່າງທີ່ຫຼາຍວ່າ ສິບຕ່ຳ ຖ້າມັນຢູ່ພຽງນີ້ກໍຍັງໄຄໆເນາະ. ເອີ ເປັນເອກເນາະ. ເອີ ໄຄຢູ່ ເອີ. ຢ້ານວ່າຜູ້ເຖົ້າຂຶ້ນຍາກ ກໍເລີຍຢາກເຮັດຕ່ຳວ່າ ຄວາມໝາຍຜູ້ອັນນັ້ນ ກໍບໍ່ຮູ້ຄືກັນເນາະ ວ່ານ້ອງກໍຄິດວ່າ ຢາກໃຫ້ຜູ້ເຖົ້າຂຶ້ນງ່າຍລົງງ່າຍ. ສ່ຳນີ້ກໍ ໂຫ ຂັ້ນໄດປະມານສອງຂັ້ນເນາະ ສອງ ສາມຂັ້ນ ສາມຂັ້ນ ແມ່ນ ສາມຂັ້ນ. ກໍຊິເອົາຂຶ້ນອີກ ຂຶ້ນອີກປະມານ 20 ເຊັນ. ເອີ ເພິ່ນບໍ່ຢາກປົງອັນນີ້ໃສ່ຂີ້ດິນເລີຍ. ເອີ ເພາະວ່າເຮົາປົງຂີ້ດິນກໍໄດ້ຄືກັນ ແລ້ວເວລາເຮົາຊິເອົາມາຫີນບໍ່ມາຫຍັງແລ້ວມາໃສ່ຫັ້ນນະ ແຕ່ມັນບໍ່ມີຄວາມມາດຕະຖານຂອງເຮົານະ. ເພາະວ່າຢາກໃຫ້ເພິ່ນເປັນມາດຕະຖານໄປເລີຍນະ. ໂດຍ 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 ເຮົາຈະວ່າຈັບເຫຼັກຕະປູມາໄວ້. ໂດຍ ມັນຈະແໜ້ນ ແໜ້ນເຂົ້າໄປອີກເນາະ. ລົມຫຍັງຕ່າງໆ ຊິຕີຊິຫຍັງກໍມັນບໍ່ໄດ້ໜຶ່ງມັນຫັ້ນນະ. ອັນນີ້ຄັນເຮົາປົງໄວ້ຊື່ນີ້ ລົມພັດນີ້ມັນຈະໂອ້ຍເລີຍໄດ໋ ກາຍວ່າຫັ້ນແລ້ວ ເພາະວ່າມັນໜ້າລົມເລີຍເດ້. ເອີ ມັນຕ້ານລົມມາເລີຍ. ຂ້າພະເຈົ້າຍັງເວົ້າຢູ່ ຄັນຝົນຕົກຟ້າລົງນີ້ ຍາມຝົນຕົກໃໝ່ນີ້ ພວກເຈົ້າລົງໄດ໋. ຢ່າຢູ່ເຮືອນໄດ໋. ບໍ່ໄດ້ຢູ່ໄດ໋ ປົບໂລດໄດ໋ ຂະໜາດແໜ້ນໃນເຮືອນຂ້າພະເຈົ້າ. ໂອ້ ລົມແຖວເຂດນີ້ແຮງເນາະ. ບໍ່ໂຕ ມັນໄກວ່າ. ໂອ້ ມັນໂດນໃສ່ລົມ ໂອ້ຍ ອັນຕະລາຍເລີຍ ພີ່ນ້ອງ. ໂດຍ ໂດຍ ໂດຍ. ບັດໄມ້ເພິ່ນນີ້ກໍຄືນາຍຊ່າງເປັນຄົນອັນນັ້ນເອງເລີຍບໍ່? ບໍ່ ໄມ້ຫັ້ນພວກກຸ່ມໜຶ່ງຕ່າງຫາກ. ໂອ້ ຂ້າພະເຈົ້າຮັບຜິດຊອບ ແຕ່ວ່າເຮັດໃຫ້ມັນແລ້ວນີ້ ລ້າງຕີນຂຶ້ນໄປຢູ່. ໂອ້ ໂອ້ ແຕ່ໄມ້ຫັ້ນເຂົາ. ໂດຍ ໄມ້ນັ້ນເປັນອີກກຸ່ມໜຶ່ງ. ແຕ່ວ່າພວກໄມ້ພວກອັນນີ້ລະແມ່ນພໍໝົດແລ້ວ. ຈັ່ງວ່າເຮັດໄປຊະກ່ອນ ບາງເທື່ອຍັງບໍ່ພໍກໍມີ ວ່າບໍ່ໄດ້. ຕົວໃດບໍ່ພໍ ເຮົາຍັງບໍ່ທັນໄດ້ຍົກຫຼັງຄາ. ຕ້ອງເບິ່ງຕົວຈິງອີກເນາະ. ຜູ້ເຮັດໄມ້ກໍຄືວ່າແຫຼະ ທຳມະດາມັນເຮົາເຮັດໄມ້ ອັນໃດເປັນອັນໃດ ຍົກຕົວຢ່າງວ່າຄືມັນມີຈັກໂຕ ຈັກແມັດ ແລ້ວບົ່ງໃສ່ຫັ້ນແລ້ວມັນຖືກ. ໂອ້ ອັນນີ້ລັກສະນະວ່າ ເຮືອນລະເນາະ ນີ້ກໍຍ່ອງມີຂີ້ໄຂ່ໄປໂລດ. ຈັກອັນໃດເປັນອັນໃດນະ ຈັກເສັ້ນກໍບໍ່ຮູ້ ຊື້ມາເລີຍ. ທີ່ມັນເຂົາລົມກັນກັບພວກ FC ຊຸດກ່ອນ. ໂອ້ 4 ຄູນ 5. ໂດຍ ເຮືອນຫຼັງ ໂດຍ ໂອ້ ມາແລ້ວຂ້າພະເຈົ້າຊິມາແທກເບິ່ງ ມັນບໍ່ເຖິງ 4 ຄູນ 5 ນີ້ 3 ແມັດ 2 ແມັດ 80 ກໍມີ. ໂອ້ ນະ ແລ້ວເຮົາຈັກແມ່ນຊິເຮັດເດ້. ເວົ້າແລ້ວນີ້ ຜູ້ເລື່ອຍໄມ້ຕ່າງຫາກ ເຮືອນຕ່າງຫາກ. ຜູ້ເຮັດໄມ້ຕ່າງຫາກ ຜູ້ເຮັດເຮືອນຕ່າງຫາກ ມັນກໍເລີຍບໍ່ ກໍຄັນວ່າເຮັດ ຍົກຕົວຢ່າງວ່າ 4 ຄູນ 5 ກໍມັນເຖິງ 4 ຄູນ 5 ກໍໄຄ. ແຕ່ກໍໃຫ້ມັນລື່ນໄປຊັ້ນໜ້ອຍໜຶ່ງ. ວ່າຊັ້ນຊະ. ໂດຍ ຕົວຢ່າງວ່າເອົາຊິຍົວມັນ 3 ແມັດ 50 ບໍ່ ມັນຈັກໂຕ ມີຈັກໂຕ ຍົກຕົວຢ່າງວ່າຫົກໂຕ ເຮົາກໍໃສ່ວ່າຫົກໂຕ ເລື່ອຍແລ້ວຫົກໂຕ 3 ແມັດ 50 ນະ ມັນເປັນຂັ້ນຕອນ ຂັ້ນຕອນວ່າຊັ້ນ. ນີ້ມົວໄປເບິດວ່າ ເຈົ້າກໍເບິ່ງວ່າ. ເອົາ ຂ້າພະເຈົ້າຊິລົງໄປເຮັດ ຄືບໍ່ຈັກແນວຊິເຮັດ ເອົາ ເຮັດໄດ້ກໍ. ຊິຈັບຕົວໃດກໍຢ້ານບໍ່ຖືກ ຢ້ານບໍ່ພໍເນາະ ເພາະວ່າໄມ້ມັນສັ້ນ ມັນອັນນີ້. ຈ້າ ຈ້າ ຈ້າ. ໂດຍ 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 ອັນນີ້ຄືທາງພໍ່ຊ່າງເພິ່ນມາບອກທາງພໍ່ແມ່ພີ່ນ້ອງທີ່ຊ່ອຍເຫຼືອແມ່ຕູ້ເພິ່ນນີ້ແຫຼະ ເພິ່ນກໍວ່າ ເພິ່ນກໍຢາກເສີມຕີນເສົາໃຫ້ມັນແຂງແຮງ ຈ້າ ເພາະວ່າຢ້ານລົມ ຢ້ານພາຍຸມາຍາມນັ້ນເນາະພໍ່ເນາະ. ແມ່ນ. ຢາກໃຫ້ ຢ່າງໜ້ອຍກໍຢາກໃຫ້ຕີນເສົານະ 20 ເຊັນໂຜ່ຂຶ້ນມາຈາກດິນ ເພິ່ນບໍ່ຢາກໃຫ້ຕັ້ງເລີຍນະ ເພິ່ນວ່າ. ເພິ່ນກໍເລີຍຢາກມີວ່າ ເອີ້ນວ່າຢາກເສີມໜ້ອຍໜຶ່ງ. ສິ່ງທີ່ຂາດກໍຄືສັງກະສີກັບຕະປູ ເພິ່ນວ່າ ແລ້ວກໍເພິ່ນກໍຊິເສີມຕີນເສົານີ້ແຫຼະ ພີ່ນ້ອງ. ສາມຢ່າງນະ ສາມຢ່າງ ເພິ່ນວ່າ. ໂຕມັນບໍ່ມີທຶນຮອນວ່າຊັ້ນຊະ. ໂຕບໍ່ມີທຶນຮອນ ທຶນບໍ່ພຽງພໍ. ແຕ່ວ່າຖ້າເພິ່ນບໍ່ເຮັດກໍບໍ່ວ່າກັນເນາະ. ຖ້າເພິ່ນວ່າບໍ່ເປັນຫຍັງ ຕັ້ງເລີຍກໍແລ້ວແຕ່ເພິ່ນເນາະພໍ່ເນາະ. ເພາະວ່າຈັ່ງໃດກໍບາງເທື່ອງົບມັນບໍ່ເຖິງເດ້ ເພິ່ນກໍຊິວ່າ ອ່ະ ບໍ່ເປັນຫຍັງດອກ ຕັ້ງໄວ້ນີ້ໂລດ. ສ່ຳສາມີເພິ່ນຢູ່ໄດ້ເນາະ ກໍແລ້ວແຕ່ເພິ່ນຊິວ່າຈັ່ງໃດເນາະ ເຮົາກໍ ອັນແຕ່ວ່າແມ່ເພິ່ນກໍມີແຕ່ ພໍ່ຊ່າງເພິ່ນກໍມີແຕ່ສະເໜີຊື່ໆ ໃຫ້ພີ່ນ້ອງວ່າຢາກໃຫ້ມັນມາດຕະຖານ ແໜ້ນໜາຖາວອນວ່າຊັ້ນເຖາະ. ແຕ່ວ່າພໍ່ຊ່າງເພິ່ນກໍຄິດຍ່າງຂະເຍາະຂະເຍາະ ກໍຍັງວ່າຊິເຮັດໄດ້ບໍ່ຈັກນີ້ ຊິເຮັດໄດ້ຢູ່ບໍ່ແຫຼະ. ງົວໄປເຕະຂາເພິ່ນໄວ້ພີ່ນ້ອງ. ເຕະຂາ ເຕະມື້ເຊົ້າບໍ່? ວານນີ້ ປາດ ຕອນເຊົ້າວານ. ໄປເຮັດຈັ່ງໃດຄືໃຫ້ມັນເຕະ? ເອົ້າ ມາໂລດໄປຈັບ ຈັບໃຫ້ນ້ອງຊາຍ. ໂອ້ ໄປ ກໍຊິຮຸບກໍຊົກນະ. ໂອ້ ວ້າຍ ແລ່ນໄປໃສລະ ໄປຖືກຊະ ມວຍອັນກຳປັ້ນມັນຊະ. ແລ່ນເຂົ້າທາງຫຼັງມັນໃສ່ເລີຍເນາະ. ໂອ້ ປາງາງຢູ່ເລີຍ. ປາດ ໃຄແຕ່ຖືກຂາ ບໍ່ຖືກຕົວອື່ນນຳບະ. ໂອ້ ນັ້ນນະ. ຈົນບວມເລີຍ. ມັນບໍ່ອັນນັ້ນເນາະ ມັນບໍ່ເປີກອອກ. ຄັນມັນເປີກນີ້ບະ ຕາຍຂ້ອຍ. ຢ້ານແຕ່ອັນນີ້ແຕກເລີຍພີ່ນ້ອງ. ຈັ່ງວ່າ. ເຈັບບໍ່ລະແທ້ນະ? ໂອ້ ກາຍວ່າແຫຼະ ດຽວນີ້ຍ່າງກໍຈະບໍ່ຢາກໄດ້. ຕີນນີ້ເຄັ່ງຕຶງໆເລີຍ. ເກີຍ ປາດ ເອົາ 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 ໂອ້ຍ ຂອບໃຈ. ໂດຍ ຊ່າງເພິ່ນກໍມາເຫັນເຮົາກໍເລີຍມາແນະນຳເສີມເຕີມ ເພິ່ນວ່າ ກໍຢາກໃຫ້ເຮືອນພໍ່ ເຮືອນແມ່ຕູ້ເພິ່ນແຂງແຮງຫັ້ນແຫຼະ ພີ່ນ້ອງ. ອັນນີ້ພັນລະຍາບໍ່? ເຈົ້າ. ໂອ້ ພັນລະຍາຂອງພໍ່ເພິ່ນ. ພໍ່ຊ່າງນີ້ຊື່ຫຍັງນະ? ສຸນີ. ນີ ສຸນີ ສຸນີເນາະ. ຊື່ພໍ່ຊ່າງສຸນີ ພີ່ນ້ອງ. ພີ່ນ້ອງເນາະ ມື້ນີ້ກໍຊິສ່ຳນີ້ກ່ອນເດີພີ່ນ້ອງ ຫຼັງຈາກທີ່ພໍ່ຊ່າງເພິ່ນມາອະທິບາຍກ່ຽວກັບເຮືອນຂອງແມ່ຕູ້ເພິ່ນນັ້ນແຫຼະ ພີ່ນ້ອງວ່າເພີ່ມເຕີມອັນໃດແດ່ ແລະ ຂາດເຫຼືອອັນໃດ ເພິ່ນກໍບອກມາເມື່ອກີ້ນີ້ເນາະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພີ່ນ້ອງ ເບີດສູ່ຄູ່ສູ່ຄົນ.